າຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກະສາວໄທມາລົງຄລິບຄ່າວໆ ພີ່ນ້ອງ. ມື້ນີ້ຊິໄປວຽກ ຜູ້ຝົນຕົກລັດທາງສາວໄທ ພີ່ນ້ອງເອີຍ ມາຖ່າຍຢູ່ໜ້າທາງ. ກະໄດ້ກັບໄປເຮັດວຽກຄືເກົ່ານະພີ່ນ້ອງ. ເຮົາເອງກະບໍ່ຮູ້ຊິໄປເຮັດຢູ່ໃສ ກະເຮັດໄປພີ່ນ້ອງເອີຍ ມີວຽກບ່ອນໃດກະເຮັດໄປ ແລ້ວຈັ່ງວ່າກັນ ເພາະວ່າຊີວິດໝູນດ້ວຍເງິນເນາະ ເຮົາຕ້ອງໄປເຮັດວຽກຫາເງິນແຫຼະບາດນີ້ ເພາະວ່າໄຮ່ນາຕາກ້າເຮົາກະແລ້ວລຽບຮ້ອຍ ຢອດເອົາພີ່ນ້ອງ. ມື້ນີ້ກະມື້ໃດທີ່ວ່າພັກກະຊິອອກໄປຫາຫຼິ້ນຢູ່ນາ ຊິຖ່າຍຄລິບວິດີໂອ ຖ່າຍອັບເດດໃຫ້ພີ່ນ້ອງ FC ເບິ່ງນຳກັນ. ຕອນນີ້ມາພາມາເບິ່ງພາບບັນຍາກາດກ່ອນຊິໄປເຮັດວຽກ. ສາວໄທກະຟ້າວແດ່ເນາະ ແຕ່ລະມື້ຫັ້ນຕື່ນແຕ່ເຊົ້າໆ ພີ່ນ້ອງເອີຍ. ມື້ວານນີ້ເລີກວຽກກະຈົນວ່າຄ່ຳວ່າມືດພີ່ນ້ອງ ເພາະວ່າສາວໄທເຮັດໂອຫາເກືອບຄູ່ມື້ເລີຍ. ສາວໄທໄປເຮັດວຽກຫັ້ນຕັ້ງແຕ່ ສະໝັກເຂົ້າຕັ້ງແຕ່ວັນທີ 4 ພີ່ນ້ອງ ລົງໄປເຮັດວຽກກະປະມານວັນຈັນນີ້ແຫຼະ ຫາກະໄດ້ 4 ມື້. ກະມີໜັກມີເບົານະພີ່ນ້ອງເນາະ ແຕ່ວ່າເພື່ອນຮ່ວມງານກະດີ ສາວໄທເອງກະເຮັດວຽກໄດ້ຢູ່ ມັນກະວຽກໜັກ ແຕ່ວ່າໃຈສູ້ພີ່ນ້ອງເອີຍ. ແລ້ວກະມີເພື່ອນຮ່ວມງານດີ ອີ່ຫຍັງເຮົາບໍ່ເຂົ້າໃຈເຮົາກະຖາມເຂົາເນາະ ເຂົາກະແນະນຳເຮົາຫຼາຍຢ່າງ. ສາວໄທນະເປັນຄົນທີ່ວ່າ ວຽກໜັກສ່ຳໃດກະຢ່າ ຄັນວ່າເພື່ອນຮ່ວມງານດີ ເຂົາແນະນຳໂນ່ນນັ້ນນີ້ຫັ້ນນະ ສາວໄທກະພໍຢູ່ໄດ້ເດ້ພີ່ນ້ອງ. ຄັນວ່າວຽກເບົາສ່ຳໃດ ແຕ່ວ່າເພື່ອນຮ່ວມງານນີ້ບໍ່ໂອເຄ ສາວໄທແບບເພັ່ນກ່ອນເລີຍ ສາວໄທນະອຶດອັດໃຈພີ່ນ້ອງ ຢູ່ກະອຶດອັດໃຈເນາະ. ໄປ ພາມາເບິ່ງພາບບັນຍາກາດຄາຍຄຽດພີ່ນ້ອງ ຢູ່ເຊໂນ ຝົນຕົກ. ຢູ່ໜ້າຕະຫຼາດແລງເພິ່ນກະເປີດບໍລິສັດຮຸ່ງອະລຸນນະພີ່ນ້ອງເນາະ ຂົນສົ່ງຮຸ່ງອະລຸນ ແລ້ວກະຮ້ານໂອນເງິນ ແລ້ວກະຮ້ານແບບຊິນດອກຊິນດາດອີ່ສັງ ແລ້ວກະຕອນນີ້ກະ ໂຊນໂຕນີ້ກະເປັນຕະຫຼາດແລງເນາະ ຍາວໄປຮອດທາງຫຼັງພຸ້ນ. ຝົນຕົກຫາ ຕົກຕັ້ງແຕ່ມື້ຄືນນີ້ ຕົກຕັ້ງແຕ່ 6 7 ໂມງພີ່ນ້ອງ ຈົນຕອນນີ້ກະຍັງບໍ່ເຊົາ ຍັງລິນຢູ່ແບບຊີ້ແຫຼະເບິດຄືນ. ເພື່ອສາວໄທຊິຍ່າງມາແຕ່ໃນໄດ້ພີ່ນ້ອງ ພຸ້ນກະໄປເຮືອນຊຸ ມາຮອດພີ້ຫັ້ນຍັງວ່າໄຄແດ່ຫົນທາງ ແຕ່ວ່າເຂົ້າໄປຮອດພຸ້ນຕິ ສົ້ງຈົນເປື້ອນຍ້ອນ. ແນວໃດກະແນວເນາະພີ່ນ້ອງເນາະ ສູ້ໆ ສູ້ກັນໄປ ຖ້າບໍ່ສູ້ກະອົດຕາຍ. ຝາກໄວ້ສ່ຳນີ້ເດີພີ່ນ້ອງເດີ ຄລິບນີ້ກະ ມື້ໜ້າບໍ່ມີໂອທີຊິມາໄລຟ໌ສົດສູ່ພີ່ນ້ອງຖາມໄຖ່ກັນເນາະພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆເດີທີ່ວ່າມາເບິ່ງຄລິບສາວໄທ ສາວໄທກະອັບເດດລົງໃຫ້ສ່ຳນີ້ກ່ອນ ສາວໄທຂໍໂຕຂີ່ລົດໄປທຳງານທີ່ເຮົາຮັກກັນເຖາະພີ່ນ້ອງ.